ເນາະ. ໂອ້ຍ ພີ່ນ້ອງເອີຍເນາະ ດີໃຈຫົວໃຈໃຫ້ນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໄປ ຫຼືວ່າຊຸມເຈົ້າບໍ່ຢາກແລ້ວບໍ່? ກໍຫິວຢູ່ ຫິວຢູ່ບໍ່? ຄ່ຳແລ້ວ ຢ້ານວ່າຈະມາກິນບໍ່ລົງ. ກິນໝາກບົວອັນຄ່ະ. ໄປໆໆ ເນາະ ລອງຂັບເບິ່ງເນາະ ແຕ່ວ່າລວມໆນະ ທາງບ່າວຍາວນະຂັບມາຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຄັກໆ ຄັກແຮງ ນິ້ມຄັກອີ່ຫຼີ. ມັນກໍສຸດເທົ່ານັ້ນແຫຼະ ສຸດແລ້ວ. ໄດ້ ໄດ້. ອຶບ. ໂອ້ ເລກສອງ. ປາໂທ້ ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວ. ສີແດງແທງໃຈ ພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍ ຄັກແລ້ວ ຄັກແລ້ວ. ເຮັດຫຍັງບ່າວຜັດໄທ? ຮະ? ເຮັດຫຍັງ? ຍິ້ມເປີຍໆຢູ່ບາດນີ້. ຍິ້ມເປີຍແລ້ວບາດນີ້. ໂອ້ຍ ໄດ້ຍິ້ມແຕ່ຫົວແລ້ວບາດນີ້. ຕາຍ ຄັກອີ່ຫຼີນີ້ ພີ່ນ້ອງເອີຍເນາະ. ຫັນມາທາງພີ້ກ່ອນ ບໍ່ເວົ້າຫຼາຍໃຈຮ້າງ ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງກ່ອນເນາະ. ງາມໆໆ. ງາມບໍ່? ສີແດງ ພີ່ນ້ອງເອີຍເນາະ. ໂອ້ ໃຈຄັກ ສີແດງ ສີແດງແທງ ແທງແດງໄວ້ກ່ອນ. ສີແດງແທງໃຈ ພີ່ນ້ອງເອີຍເນາະ. ເປັນລົດຈັກເປັບໄອຂອງໄທ ພີ່ນ້ອງເອີຍ. ໂດຍ ກ່ອນອື່ນກໍບ່າວຍາວສະບາຍດີ ແລະ ສະຫວັດດີພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ກໍເປັນລົດຈັກເນາະ 110 110 ຂອງໄທແທ້ ຂອງໄທແທ້ ອອກມາຈາກສູນເລີຍ ມີເອກະສານຄົບເນາະ. ໄປໄດ້ທົ່ວໂລກ ທົ່ວປະເທດ. ໄປໄດ້ແຕ່ປະເທດເຮົານີ້ຕິ. ແມ່ນ ໄປໄດ້ທົ່ວປະເທດ. ແມ່ນ ບໍ່ແມ່ນໄດ້ທົ່ວປະເທດ ຕ້ອງອ້ອມໂລກເນາະ. ອ້ອມໂລກ. ຂີ່ໄປເຊລົງເຊໂປນນີ້ສະບາຍ. ໄປໄທກໍໄດ້ຢູ່ຕິ ໄປໄທນີ້. ບໍ່ຮູ້ວ່າຕົວນີ້ ບໍ່ ແຕ່ວ່າມັນກໍຕ້ອງມີ ແຕ່ວ່າບໍ່ເຫັນນະ. ບໍ່ຄ່ອຍເຫັນ. ແຕ່ວ່າໄທມາບ້ານເຮົານີ້ເຫັນຢູ່. ໄດ້. ແມ່ນໆ. ແຕ່ວ່າລາວໄປໄທກໍຊິໄດ້ ແຕ່ວ່າມັນກໍຕ້ອງໄດ້ເຮັດເອກະສານ. ແຕ່ ເຫັນເພິ່ນເວົ້າຢູ່. ແມ່ນ ແຕ່ກໍຈະໄດ້ຢູ່ ເພາະວ່າແຕ່ມັນ ແລ້ວກໍບ່າວຍາວມັກຢາງ ພີ່ນ້ອງ ຕົວນີ້ຢາງ ຄື ແລ້ວກໍກາບເບກທົນ ອີ່ຫຍັງກໍຢ່າມາກັບມັນນີ້ທົນອີ່ຫຼີ. ແມ່ນ ຄືຢາງນີ້ເປັນປີ ໃນການໃຊ້ງານນີ້ຍັງບໍ່ຢາກເບິດ. ໂດຍ ລົດອ້າຍນະ ຫາຊິປ່ຽນ ເຫັນບໍ່? ທົນຍອມຮັບ ແຕ່ເຮົາຊື້ມາໃຊ້ໃໝ່. ໄດ້ຊື້ມາຜູ້ບໍ່ນະ. ຈັກປີແລ້ວ? ເຈົ້າກໍໃຊ້ຄຸ້ມອີ່ຫຼີເນາະ. ໂອ້ຍ ບໍ່ແມ່ນ ຊິ 2 ປີ ຊິເຂົ້າ 3 ປີແລ້ວເດ້. ໂອ້ ເທົ່າໃດນະ ສອງ ສາມ ສີ່ ດຽວຈັກ 3 ປາຍນະ ວ່ານັ້ນກະ ປີ 2000 ແມ່ນປີ 2022 ບໍ່? ປີຕົວນີ້ 2000 ຫຍັງເນາະ? 2026. 4 ປີ. 4 ປີ. 4 ປີແລ້ວເດ້. ກໍພໍດີພີ່ນ້ອງເອີຍເນາະ ຖືວ່າດີມົກດີໃຈນຳນ້ອງເພິ່ນຫຼາຍໆເນາະ. ກໍລົດຄັນນີ້ກໍຄືທັງບ່າວຍາວກັບບ່າວລີແກ່ມາ ພີ່ນ້ອງເອີຍ. ກໍບໍ່ໄດ້ຮູ້ໄດ້ວ່າເປັນລົດຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ຈະຄິດວ່າລົດເຈົ້າຂອງພຸ້ນແຫຼະເນາະ. ເຈົ້າກໍລຸ້ນ ພີ່ນ້ອງເອີຍ ເຈົ້າກໍລຸ້ນພວກເຈົ້າເນາະ. ລຸ້ນຄືກັນແຫຼະ. ເອົາ ເພິ່ນກັບຜູ້ຊາຍບໍ່ ລາວບອກແຕ່ວ່າຜູ້ຊາຍ. ອ້າວ ລາວວ່າພາຂ້ອຍອອກໄປຊື້ລົດ ລາວວ່າ ພາບ່າວຍາວມາອອກລົດ ລາວວ່າ. ແມ່ນ ແລ້ວກໍໄປເບິ່ງຄອມເມັນກໍມີຢູ່ເດ້ ຊື້ໃຫ້ກໍມີຄືກັນ. ຂໍໃຫ້ເປັນຂອງບ່າວຍາວ. ແມ່ນ ກໍມີກັນ ກໍບໍ່ໄດ້ຄິດວ່າເປັນຂອງນ້ອງເພິ່ນ ແຕ່ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ນ້ອງເພິ່ນໄດ້ກໍດີໃຈນຳຄືກັນເນາະ. ເຮົາກໍບໍ່ຄິດບໍ່ຝັນແຫຼະເນາະ ວ່າຊິໄດ້ແບບນີ້ຫັ້ນນະ ແບບເປັນຂອງຂວັນຊິ້ນແລກ ແລະກໍເປັນສົມບັດຊິ້ນແລກ ທີ່ວ່າໃຫຍ່ທີ່ສຸດບໍ່? ແມ່ນ ໃຫຍ່ທີ່ສຸດເລີຍແຫຼະ. ເພາະວ່າຕັ້ງຄະແນນວ່າໃຫຍ່ທີ່ສຸດວ່າຊັ້ນຊະ ເພາະວ່າຕັ້ງແຕ່ຫາເງິນຫາຄຳມາ ກໍບໍ່ເຄີຍ ຄັນວ່າຊື້ກໍບໍ່ໄດ້ດອກ. ສ່ວນໂຕ ໃນນາມຂອງບ່າວຍາວ ສ່ວນໂຕບ່າວຍາວ ອ້າຍເຮັດຢູທູບມາກ່ອນເຈົ້າອີກນະເນາະ. ໃນໄລຍະ 4-5 ປີ ອ້າຍຍັງບໍ່ເຄີຍໄດ້ລາງວັນໃຫຍ່ປານນີ້ເລີຍ. ຍັງບໍ່ໄດ້ເຄີຍໄດ້ແບບລາງວັນໃຫຍ່ແບບ 5-6 ໝື່ນ ແບບທີ່ບໍ່ເຄີຍ. ເວົ້າຂໍໂທດນຳ ກໍເຄີຍໄດ້ນຳທາງແມ່ແກ້ວເພິ່ນເທື່ອໜຶ່ງ ພີ່ນ້ອງເນາະ. ແຕ່ວ່າເພິ່ນໃຫ້ເປັນສາຍຄໍຕອນນັ້ນ ພີ່ນ້ອງ ທີ່ເພິ່ນ ຕອນເພິ່ນມາເນາະ. ກໍຍັງທີ່ອ້າຍໃສ່ຄູ່ມື້ນີ້ແຫຼະ. ອໍ ແມ່ນ ບໍ່ແມ່ນເງິນເຈົ້າຂອງຊື້ເດ້ ເປັນເງິນຂອງແມ່ເພິ່ນຊື້ ທີ່ວ່າ ທີ່ທຸກເຈົ້າເຫັນອ້າຍໃສ່ໃນຄໍນະ ທີ່ທຸກເຈົ້າມັກແຊວນະ ເປັນຂອງຜູ້ໃຫຍ່ເພິ່ນຊື້ໃຫ້ ທີ່ແມ່ແກ້ວເພິ່ນມາເລົ່າກ່ອນປີທີ່ແລ້ວ ເປັນຂອງຂວັນຊິ້ນສຸດທ້າຍ. ແມ່ເພິ່ນກໍບອກອ້າຍຢູ່ ເປັນຂອງຂວັນຊິ້ນສຸດທ້າຍ ກະຕອນນັ້ນໃນລາຄາບາດໜຶ່ງນີ້ມັນ 30 ປາຍ ມັນມີແຕ່ພັນປາຍ ພັນປາຍຫຼຽນນະ. ພັນປາຍຫຼຽນກໍ 30 ປາຍ 30,000 ປາຍ. 30,000. ຮະ ຈັກໜ້ອຍໄປກິນເຂົ້ານຳ ບໍ່ເປັນຫຍັງ. ກະຕອນນັ້ນມັນຍັງບໍ່ໄດ້ຂຶ້ນປານນີ້ນະ ຕອນນັ້ນ ແມ່ນ ມັນມີແຕ່ 30,000 ປາຍ 30 ປາຍນະ. ຕອນນີ້ຂຶ້ນແຮງຕອນນີ້. ແມ່ນ ຕອນທີ່ບ່າວຍາວໄປຊື້ນະ ກໍເປັນຂອງຂວັນຊິ້ນສຸດທ້າຍ ທັງຜູ້ໃຫຍ່ ຫຼືວ່າທັງແມ່ ແມ່ແກ້ວກັບພໍ່ສຸກເພິ່ນໃຫ້ເປັນຂອງຂວັນ ເພາະວ່າເພິ່ນເວົ້າເລີຍວ່າ ແມ່ຊິບໍ່ຊ່ອຍເຈົ້າແລ້ວເດີ ແມ່ຊິໃຫ້ເປັນຂອງຂວັນເຈົ້າ ຂອງເຈົ້າສຸດທ້າຍແລ້ວ ແມ່ກໍບໍ່ຊ່ອຍເລີຍ. ແລ້ວຫຼັງຈາກຫັ້ນມາລາວກໍບໍ່ໂທ ບໍ່ຕິດຕໍ່ມາຫາອ້າຍເລີຍ. ຕົງມື້ນີ້ລາວກໍອ່ອນຢູ່ແລ້ວ. ແຕ່ວ່າລາວກໍບໍ່ໄດ້ໄປແບບງຽບໆນະ ລາວໄປລາວກໍບອກກ່ອນ. ໂດຍ. ໂດຍ. ລາວກໍບອກແລ້ວວ່າ ແມ່ຈະບໍ່ຊ່ອຍເຈົ້າແລ້ວເດີ ແມ່ພໍແລ້ວ ແມ່. ເວົ້າງ່າຍກໍໃຫ້ຂອງຂວັນ ແມ່ນ ຊິ້ນໃຫຍ່ຄືວ່າແມ່ນ. ແມ່ນ ແມ່ໃຫ້ເຈົ້າຊິ້ນນີ້ສຸດທ້າຍແລ້ວ ແມ່ກໍຊິຢ່າແລ້ວລາວ. ໂດຍ. ກໍລາວກໍໄປດີໄດ໋ພີ່ນ້ອງເອີຍ ແຕ່ວ່າທຸກມື້ນີ້ລາວໄປ ລາວກໍໄປ ກໍເຫັນໃນເຟສບຸກ ກໍເຫັນ ລາວກໍບໍ່ໄດ້ບລັອກບໍ່ໄດ້ຫຍັງຖິ້ມ. ລາວກໍໃຊ້ຊີວິດປົກກະຕິ. ແມ່ນ ເນາະ ແຕ່ລາວກໍບໍ່ໄດ້ຊ່ອຍ ບໍ່ໄດ້ຄືເກົ່າແລ້ວ ກໍບໍ່ໄດ້ໂທ ບໍ່ໄດ້ຫຍັງມາຫຼິ້ນອີກ ຄືໄປແລ້ວກໍໄປເລີຍ ແລ້ວກໍເຮົາທັກໄປເພິ່ນກໍບໍ່ຕອບພ້ອມນະ ພີ່ນ້ອງເນາະ. ເພິ່ນກໍ ຄຳເວົ້າຂອງເພິ່ນກໍຖືວ່າສັດຈະແຮງຫັ້ນນະ. ເພິ່ນມີສັດຈະ. ແມ່ນ. ຊະ ຄື ໂດຍ. ແຕ່ບ່າວຍາວກໍເລີຍວ່າບໍ່ໄດ້ ກໍເລີຍບໍ່ໄດ້ຕົກໃຈ ເພາະວ່າແມ່ລາວກໍບອກແລ້ວນະ ພີ່ນ້ອງເອີຍເນາະ. ກໍມີເທື່ອນັ້ນທີ່ອ້າຍໄດ້ຂອງຂວັນ ອັນນີ້ຕັ້ງແຕ່ເຮັດຢູທູບມາ ພີ່ນ້ອງເອີຍເນາະ. ໂດຍ. ຖືວ່າເປັນລົດເປັນລາງຊີ້ກໍຍັງບໍ່ເຄີຍ ໂທລະສັບກໍຍັງບໍ່ເຄີຍເດ້. ໂດຍ. ກໍນັ້ນແຫຼະ ມີແຕ່ວ່າເຮັດດີຕໍ່ໄປເຮົາກໍເນາະ. ແມ່ນ. ນ້ອງວັດໄຊກໍເຊື່ອໄດ້ວ່າຄວາມດີນີ້ ມັນຕ້ອງມີ ບໍ່ມື້ໃດກໍມື້ໜຶ່ງ ມັນຕ້ອງ ຄວາມດີທີ່ເຮົາສ້າງມາເນາະ. ແມ່ນ ແຕ່ກໍບໍ່ເປັນຫຍັງ ກໍດີມົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໂດຍ. ຖາມວ່າເລື່ອງຢາກໄດ້ບໍ່ ມັນບໍ່ມີໃຜບໍ່ຢາກໄດ້ດອກ ພີ່ນ້ອງເອີຍເນາະ. ແຕ່ວ່າໃຜຈຳເປັນກວ່າໃຜເນາະ ພີ່ນ້ອງເອີຍ. ແຕ່ກໍ ມັນພໍປານກັນເນາະ ພີ່ນ້ອງເອີຍເນາະ. ຄື ຖາມວ່າຄືທາງອ້າຍເພິ່ນນີ້ກະ ລົດກະແທບຊິບໍ່ມີຂີ່ເນາະ ລົດມີລົດຄັນດຽວຄືກັນບໍ່? ແມ່ນ ກະສອງ ແຕ່ວ່າຕົວໜຶ່ງ ສອງ ເທື່ອຊື້ນຳເບົາລີ. ແຕ່ກໍຍັງບໍ່ໄດ້ເບິດໜີ້ນະ. ຍັງ ຕະຫຼາດກໍຍັງຜ່ອນຢູ່. ແມ່ນ ຍັງຕິດໜີ້ລາວ 12,000. ໂດຍ. ຫັ້ນນະ ພີ່ນ້ອງເອີຍເນາະ. ແລ້ວກໍເອົາເຂົ້າອູ່ໄດ້ກີ້ນີ້ ໄປເຊັກເບິ່ງມັນ. ລ່າສຸດນີ້ກໍຄືວ່າໄປເຮັດຈັກໃໝ່. ແມ່ນ ຫັ້ນນະ. ມັນກໍເນາະ ກໍບໍ່ເປັນຫຍັງ. ຈັກເທື່ອແລ້ວ ເຈົ້າເຮັດຈັກ ຈັກເທື່ອແລ້ວ? ເທື່ອດຽວ. ເອີ ເທື່ອແລກບໍ່? ແມ່ນ. ເຈົ້າຂີ່ຄືເຈົ້າເຄີຍ ເຈົ້າຂັບເບິ່ງບໍ່ມື້ນະ? ຂັບ ເລັ່ງບໍ່ອອກແມ່ນບໍ່? ມັນອືດ ມັນອືດ ວ່າຊັ້ນຊະ ມັນອືດແຮງ. ປົກກະຕິລົດອັນປີນັ້ນນະ ໂອ້ຍ ປ້າ ເວັບໄອເນາະ. ແມ່ນ ເວັບໄອນີ້ມັນຊິກ່າວສ່ຳໃດກໍຢ່າ ແຮງ ຖ້າຫາກວ່າມັນບໍ່ເປັນຫຍັງ ຄືລົດແມ່ນ້ອງວັດໄຊກໍຍອມຮັບວ່າແຮງ ແຕ່ກໍທົນ. ມັນຊິໂດດລົງໄປເລີຍ. ແມ່ນໆ. ອັນນີ້ ໃສ່ເລກ 1 ສ່ຳຮອດເລກ 2 ເລກ 3 ເຮົາເວົ້າລົດ. ແມ່ນໆໆ. ໃສ່ພານເນາະ. ແມ່ນ. ບໍ່ ລົດອອກໂຕນະ. ແມ່ນ ມື້ນີ້ບອກໃຫ້ເຂົາເຊັກໃຫ້ຢູ່ວ່າ ເຊັກໃຫ້ແດ່ເດີ ພີ່ນ້ອງ. ມັນອືດວ່າຊັ້ນ. ຈັກຊິເບິດເທົ່າໃດແຫຼະ. ໂດຍຜູ້ທີ່ເພິ່ນເຄີຍຂີ່ລົດແບບລົດເພລົດອືດ ເພິ່ນກໍຊິຮູ້ດີ. ຄືອ້າຍຮູ້ວ່າມັນອືດ ແຕ່ວ່າເຮັດຈັ່ງໃດເຮົາຊິວ່າຈັ່ງໃດ ລົດເຮົາເນາະ. ແມ່ນ ບໍ່ມີເນາະ. ແມ່ນ. ຖາມວ່າຢາກແປງບໍ່? ເລື່ອງຢາກແປງນີ້ ໃຜກໍຫາວ່າມີເງິນນີ້ ໃຜກໍຢາກແປງເດ້ພີ່ນ້ອງເນາະ. ມັນຕ້ອງແປງ. ຄືອ້າຍຕ້ອງ ອ້າຍກໍວ່າຊິ ມັນບໍ່ພໍຊິຖິ້ມເດ້ ເຮົາຊິຊື້ໃໝ່ ມັນກໍບໍ່ພໍຊິຊື້ ເຮົາກໍຕ້ອງສ້ອມໃໝ່. ພໍກະເທີນ. ແລ້ວກໍມັນຊິວ່າຈັ່ງໃດ ຊິຊື້ໃໝ່ກໍເງິນເຮົາກໍມັນມະຫາສານຫຼາຍເຕີບເນາະ ສຳລັບເຮົາມັນກໍຫຼາຍນະ ພີ່ນ້ອງເອີຍ. ຄືລົດນີ້ ເງິນເດືອນຢູທູບເຮົາບໍ່ໄດ້ພໍເດ້ ພີ່ນ້ອງເອີຍ. ບໍ່ໄດ້ ບໍ່ໄດ້ເລີຍ. ເຮົາເອົາຕາມ ເວົ້າຄວາມຈິງນະ. ອັນນີ້ມາເທົ່າໃດກໍໃຫ້ລາຄາ? ເພິ່ນຫຼຸດໃຫ້ສຸດໆ 74,000. ລາຄາເຕັມເດ້ ສົມມຸດອັນນັ້ນ. ເພິ່ນເວົ້າ 46 ເອີຍ 76. 76 ເພິ່ນຫຼຸດ 2,000. ແມ່ນ. ອໍ ຖ້າຫາກວ່າເປັນເງິນທີ່ແບບເຮົາ ອັນເງິນເດືອນນີ້ ເງິນເດືອນຢູທູບທີ່ເຮັດນີ້ ຈັກຊິຈັກເດືອນ ພີ່ນ້ອງເອີຍ. ເວົ້າແບບເປີດເຜີຍໄດ້ ພີ່ນ້ອງເອີຍ ທັງບ່າວຍາວ ແລະ ນ້ອງໆນີ້ ໄດ້ເງິນຈາກໂຄສະນາມີແຕ່ໝື່ນ ໝື່ນ ປະມານ ໝື່ນ ຫຼັກໝື່ນກໍຍັງຍາກ. ແມ່ນ ຫຼັກໝື່ນ ບາງເທື່ອ ບາງເດືອນກໍບໍ່ຮອດຊ້ຳ ພີ່ນ້ອງເນາະ. ແລ້ວແຕ່ເດືອນໂຄສະນາ ຫຼືແລ້ວແຕ່ເດືອນວິວຂຶ້ນອີກ ພີ່ນ້ອງເນາະ. ຄືຊ່ວງໄປນ້ອງແຈ້ງກໍໄດ້ຢູ່. ແມ່ນ. ກໍຍອມຮັບວ່າໄດ້. ຄືຍອມຮັບວ່າ ຄືຕອນໄປຊ່ວງນ້ອງພອນ ນ້ອງແຈ້ງນະ ກໍພໍໄດ້ ພີ່ນ້ອງເນາະ ພໍໄດ້ ພໍໄດ້ ກະໄດ້ກໍຊິມາຊື້ໂທລະສັບໄປໄດ້ກໍ. ແມ່ນ ຄືເຮົາກໍພາແມ່ໄປຜ່າຕັດຫັ້ນເດ້. ຊື້ໂທລະສັບ ກະໂທລະສັບ 16,000 ເອີຍ ໂທລະສັບນີ້ 20,000 ມືສອງນະ. ແມ່ນ. ແຕ່ວ່າມີເງິນຢູ່ 16,000. ຍັງຂາດຢູ່ 4,000 ເນາະ. ແມ່ນ ແລະ ເຮົາຖາມວ່າເປັນຫຍັງຄືເອົາໂທລະສັບແພງແທ້ 20,000 ມັນມືສອງເດ້ນີ້ ພີ່ນ້ອງເອີຍເນາະ. ເຮົາບໍ່ເອົາ ຖາມວ່າມັນແພງ ເຮົາບໍ່ເອົາແບບນີ້ມາ ມັນກະຖ່າຍຄລິບບໍ່ໄດ້ ພີ່ນ້ອງ. ແມ່ນ ລຸ້ນອື່ນນະ ຄືມັນກະໄດ້ຢູ່ ແຕ່ວ່າມັນບໍ່ຄັກ ມັນບໍ່ໄວ ມັນມົວ. ສຳຄັນຄືກ້ອງ ພີ່ນ້ອງເນາະ. ເພາະວ່າເພິ່ນ ແມ່ນ ຄືຖ່າຍຄລິບນີ້ ຄືເຮົາຖ່າຍຄລິບນີ້ ເພິ່ນເນັ້ນຊຳຊຸງ ເນັ້ນຊຳຊຸງເປັນຫຼັກ ພີ່ນ້ອງເນາະ. ເນັ້ນຄວາມແຈ້ງ ຄວາມລະອຽດຂອງຄລິບ. ໂດຍ ເອົ້າ ຖືວ່າໂດຍລວມແລ້ວກໍດີມົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ລົດ ຖືວ່າ ເພາະວ່າຕອນໜ້ານີ້ບ່າວຍາວກໍຖາມກ່ອນຫັ້ນອີກ ພີ່ນ້ອງເອີຍ ຖາມກ່ອນລົດທີ່ນ້ອງເພິ່ນບໍ່ໄດ້ເສຍອີກເນາະ. ແຕ່ນ້ອງເພິ່ນແບບ ບ່າວຍາວຖາມວ່າແຜນການນ້ອງເພິ່ນນີ້ຢາກໄດ້ ຊິເຮັດຫຍັງ? ເຮົາຢາກໄດ້ລົດກ່ອນ ເພິ່ນວ່າ ເຮົາຢາກໄດ້ແບບໃດ? ຢາກໄດ້ແບບລຸງໜວດ ເພິ່ນວ່າ ໂດຍ ແລະ ຊິດາວເອົາ ນ້ອງເພິ່ນເວົ້າເທົ່ານັ້ນນະ ພີ່ນ້ອງເອີຍ. ແມ່ນ ມີແຜນການວ່າຊິດາວລົດ. ບ່າວຍາວກໍ ດາວແນ່ນ້ອງເອີຍ ຄຳຢາກໄດ້ກໍ ແຕ່ວ່າເວົ້າແນວນີ້ຄື ໂດຍ ຄືບ່າວຍາວກໍ ຄັນບໍ່ເປັນໜີ້ເຮົາກໍບໍ່ໄດ້ຂີ່ຄືໝູ່. ຄືບ່າວຍາວກໍວ່າ ດາວແລ້ວນ້ອງເອີຍ ຄັນບໍ່ດາວກໍບໍ່ໄດ້ແລ້ວ ເພາະວ່າ ຕົ້ນທຶນຊີວິດເຮົາມັນ ແມ່ນ ອັນນີ້ຄືປະສົບການ ທັງອ້າຍກໍມາໃນນາມດາວຄືກັນ ລົດຈັກອ້າຍນະ ຄົນກໍບໍ່ໄດ້ມີໃຜຊ່ອຍ ກໍບໍ່ໄດ້ມີໃຜຊ່ອຍກີບເລີຍ. ແມ່ນ ເພາະວ່າຕົ້ນທຶນຊີວິດເຮົາມັນ ກໍຖາມວ່າ ແມ່ນ ລວຍບໍ່ ກໍບໍ່ລວຍ ຖາມວ່າທຸກບໍ່ ກໍບໍ່ທຸກ ກໍພໍມີຢູ່ ແມ່ນ ມີກິນຢູ່ ຢາກກິນຫຍັງກໍພໍໄດ້ກິນ ແຕ່ວ່າເຮົາກໍບໍ່ມີເງິນພຽງພໍທີ່ແບບຊິໄປຊື້ໄດ້ຫັ້ນນະເນາະ. ເພາະວ່າຂອງໃນຈຳເປັນກັບລົດນີ້ແຫຼະ ພີ່ນ້ອງ ຈຳເປັນ ແມ່ນ ກໍອັນດັບໜຶ່ງຄືກັນໃນການໄປມາເນາະ ໂດຍ ໃຊ້ຊີວິດປະຈຳວັນ. ກໍຄືມື້ວານນີ້ກໍຄືຫັ້ນແຫຼະ ກໍຈົນໄດ້ຢືມລົດແມ່ນ້ອງເບວມາໃຫ້ເພິ່ນໄປກັບໝູ່ ພໍເຮັດໄດ້. ມື້ນີ້ນີ້ຂີ່ມານຳກັນບ່າວນິວບໍ່? ມື້ນີ້ມາກັບບ່າວນິວ. ໂອ້ ທີແລກກໍຊິຂີ່ລົດອັນແມ່ເຖົ້າມາແຫຼະ ແຕ່ວ່າເພິ່ນເອົາໄປວຽກເດ້. ໂອ້ ມັນກໍຈຳເປັນ. ເອົ້າ ລວມກໍຖືວ່າໂອເຄລະ ພີ່ນ້ອງເອີຍເນາະ. ມີແຕ່ວ່າດີມົກດີໃຈແທນນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ເປັນລົດເວັບໄອເນາະ ເລກຫຍັງເອີຍ? ເບິ່ງເລກຖັງດູຫາ. ປົກກະຕິເຂົາຊື້ຢູ່ໃສ? ກໍແລ້ວແຕ່ເດ້ ມັນມີເບິດເນາະເລກ. ມັນຫຼາຍເລກນີ້ເລີຍລະ. ນີ້ເລກ 39 ເລກກະປູເຮີ້ຍ. ແມ່ນບໍ່? ມັນເບິ່ງຢູ່ນີ້ບໍ່? ເດ້ ເບິ່ງປີມັນ ອັນ ຈັກຢູ່ໃສເນາະ ປີມັນຕະກີ້. ໂອເຄ ເລກກະປູເດີ. ລອງເບິ່ງ ລອງເບິ່ງ ຜູ້ໃດມັກເນາະ. ຈັດເບິ່ງໂລດ ຢ່າງລະສອງໂຕ. ໂດຍ ເລກກະປູເນາະ. ຈັ່ງໃດກໍຂອບໃຈທາງອ້າຍຍາວຄືກັນເດີ. ໂດຍ ໂດຍ ຊື້ມາໃຫ້. ໂດຍ ບໍ່ເປັນຫຍັງເນາະ. ຂອບໃຈຫຼາຍໆ ຂໍໃຫ້ອ້າຍມີໂຊກມີໄຊໄວໆ ຂໍໃຫ້ຍອດວິວປັງໆ ໃຫ້ໄດ້ໂທລະສັບຂຶ້ນໜ່ວຍໃໝ່ ໄດ້ໃຊ້ຖ່າຍວຽກຖ່າຍງານ. ໂດຍ ໂດຍ ສາທຸ ສູ້ໆຫັ້ນແຫຼະ ເຈົ້າກໍໄດ້. ໂດຍ ມ່ວນເດ້ ເຫັນບໍ່ນີ້? ມ່ວນເຫັນ. ເອົາ ກອດ ກອດ ກອດໃຫ້ກັນແດ່ເນາະ. ເອີຍ ພີ່ນ້ອງເອີຍເນາະ. ດີໃຈ ໝົດໃຈໃຫ້ນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໄປ ຫຼືວ່າຊຸມເຈົ້າບໍ່ຢາກແລ້ວບໍ່? ຫິວຢູ່ບໍ່? ຄ່ຳແລ້ວ ຢ້ານວ່າຈະມາກິນບໍ່ລົງ. ກິນໝາກບົວອັນຄ່ະ. ໄປໆໆ ເນາະ ລອງຂັບເບິ່ງເນາະ. ແຕ່ວ່າລວມໆນະ ທາງບ່າວຍາວນະຂັບມາຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຄັກໆ ຄັກແຮງ ນິ້ມຄັກອີ່ຫຼີ. ມັນກໍສຸດເທົ່ານັ້ນແຫຼະ ສຸດແລ້ວ. ໂອ້ ເລກ 2. ເທີ ເອີຍ ສາກໍໄດ້ລົດໃໝ່ເດ້ເນາະ. ເດ້ເນາະ. ແກກະດັງຊະ ເນາະ. ແກກະດັງແທ້ວະ. ດຽວນະ. ມາ ມາ ເບີມາ ເບີມາ ເບີ ເບີມາ ເບີມາ ເບີມາ. ມັງເກີ ມັງເກີ ບໍ່ຊື້ ບໍ່ ຮະ ຈະດອຍ ຈະດອຍ ເບີມາ ເບີມາ. ບໍ່ຊື້ຫຍັງມາອີກແລ້ວ ແບບວ່າເຮົາກະ ຫຼອນໆ ເລີຍບໍ່? ມັນຄິດຫຍັງບໍ່ຖືກ ແບບວ່າມັນດີໃຈກ່ອນນະ. ຂ້ອຍກໍບໍ່ໄດ້ກິນ. ເປັນຫຍັງອັນນີ້? ເປົ້າໝາຍເອົາແຕ່ລົດນະ ມາດິ້ງໆ ມາກໍຕັ້ງໃຈ ລືມຮອດຊື້ແນວກິນ ແຕ່ເກົ່າກໍຊື້ມາຢູ່. ບໍ່ໄດ້ກິນເຂົ້າຄືກັນ ແຕ່ວ່າກິນກໍຢູ່ໃນກາເຟ ຂ້ອຍນະ ຢູ່ໃນກາເຟ. ໃຊ່ ກໍຖ້າໄປວ່າ ໂອ້ຍ ຂ້ອຍອີ່ມແລ້ວ ຂ້ອຍນະ. ແນວກິນຕຳບັກຫຸ່ງນຳກັນມື້ແລງ. ດອກ ສາວເບວລາວວ່າ ຫາກຳລັງແກະປາອອກ ວ່າອີ່ມແລ້ວລາວວ່າ. ມີສົ້ມໜໍ່ໄມ້ຢູ່ເດ້. ຕິ່ງຫິວເຂົ້າແລ້ວ. ເອົາ ແມ່ເຮົາ ລາວເຫັນເຈົ້າໄປຖາມຊື້ມື້ນະ ລາວວ່າ ລາວ ອັນ ເຈົ້າຢາກ ລາວວ່າ ລາວຊື້ມາໃຫ້. ໂອ້ ຝາກໄປໃຫ້ບ່າວຍາວເລີຍ. ແມ່ນດີບໍ່? ເວົ້າດີໄດ໋. ສຳຄັນດີເນາະ ເຈົ້າກໍເນາະ. ໂອ້ ຄົນສຳຄັນຜູ້ໜຶ່ງນະ. ອ້າວ ໄປ ເຄີຍ ເຊີນ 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 ເຊີນ. ມາ ມາກິນເຂົ້າ ກິນເຂົ້າ. ມາ ມາ ກິນເຂົ້າດິ. ມາ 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 ຂໍນັ່ງນຳບໍ່? ນັ່ງ ນັ່ງ. ເອົາ ກິນແມ່ ເຈົ້າບໍ່ກິນບໍ່? ໂອ້ຍ ຍຳໜັງເຕັມເລີຍ. ນິວເພິ່ນເຮັດຫຍອກຢູ່. ຫຍອກໆ. ອ້າຍ ປາ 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 ປາດຸກ ປາດຸກເລີຍ. ນັ່ງແມ່. ບໍ່ກິນປາ ບໍ່ກິນປາໄດ້ຫາກໍຮູ້ມື້ນີ້ໄດ໋. ກໍບໍ່ມີຫຍັງດອກ ບໍ່ມັກກິນຊື່ໆ ບໍ່ເປັນຫຍັງດອກ. ແກ້ໄໝ ເຮົາສົ່ງແກ້ໂລດ ສົ່ງ. ບໍ່ຢາກຊື່ໆ ພີ່ນ້ອງເອີຍ. ມາກິນເຂົ້າມາ. ເລືອກແນວກິນຄືຊິຈ່ອຍນີ້ແຫຼະ. ບໍ່ຈ່ອຍຈັກເທື່ອ ບໍ່ຈ່ອຍຈັກເທື່ອ. ມາ ມານ້ອຍ. ມາ ມາ. ຫິວເຂົ້າຢູ່ເດນີ້ພີ່ນ້ອງ. ຜູ້ທີ່ບໍ່ ນ້ອຍໃຈບໍ່ ບໍ່ໄດ້ລົດບໍ່? ຕົວໄດ້ແລ້ວເດ້ເຮີ້ຍ. ອໍ ດີໃຈແທນເພິ່ນ. ເພິ່ນບໍ່ໄດ້ໂດ ນັ່ງຢູ່ບ່າວວິກພຸ້ນຕິ. ບໍ່ ລາວກໍຮ້ອງກີກໆມາເດ້ ທຳອິດລາວກະ ເບິ່ງອັນ ສະແດງກໍຊື່ ນັ່ງຂຶ້ນໃໝ່. ບໍ່ ຂ້ອຍກິນໄໝເຖົ້າ? ກິນ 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 ກິນ. ບໍ່ ເຂົ້າໃຈແທ້ ກິນໄໝເຖົ້າ ມັນບໍ່ຫວານ. ເຮັດຈັ່ງໃດຊິລົດໃຫ້ບໍ່? ຂອບໃຈເດີໝວກກັນນັອກ. ລາວກໍຄື ເປັນຂອງຂວັນ ລາວກໍຄືໝວກກັນນັອກ. ຢືມໄປເດີ ຄັນຫົວແຕກ. ເອີຍ ລືມເອົາໃຫ້ເດ້ ຂອງແຖມເຕັມລົດຢູ່. ລືມເອົາຂອງແຖມໃຫ້. ເວົ້າຖືກກັນ. ຄລິບໜ້າ ຄລິບໜ້າ. ເຈົ້າຂີ່ລົດໃຫຍ່ຢູ່ໃຫ້ເມຍເຮົາຊະ ບໍ່ໄດ້ມີໝວກກັນນັອກໄດ໋. ໃຜຂີ່ລົດໃຫຍ່? ເຈົ້າແລ້ວຂີ່ນຳໄອ້ລີຢູ່ຂາເມືອນະ. ໄດ້ຢູ່. ໃຫ້ເລີຍ ເປັນຫຍັງ? ບໍ່ໄດ້. ຢືມ ຢືມຊິບໍ່? ຢືມບໍ່ໄດ້. ຂ້ອຍຢືມແລ້ວ. ເຈົ້າຊ້າໂພດ ຂ້ອຍກໍບໍ່ມີເນາະ. ຂີ່ເມືອເລີຍ. ເອົາ ຂີ່ເມືອເລີຍ. ດຽວ ມື້ນີ້ເຈົ້າມານຳໃຜ? ມາບໍ່ນິວ. ມາບໍ່ນິວ. ໂອ້ຍ ຮູ້ແລ້ວມາຈັກເກີດນີ້. ຮູ້ອີ່ຫຼີແລ້ວ. ບໍ່ ບໍ່ ບໍ່ຮູ້ອີ່ຫຼີ. ບໍ່ມີລົດມາ. ແມ່ນ. ເອົາລົດຍັງແປງຢູ່. ລົດຍັງບໍ່ໄດ້ແປງ. ມື້ວານນີ້ຂີ່ລົດແມ່ເຖົ້າມາມື້ວານ. ໂອເຄ ໂອເຄ. ເອົາມືອ້າງນະ ແປງເນາະ. ໂອເຄ. ເພາະມື້ແລງເອົາມືອ້າງແມ່ເຖົ້າກັບແມ່. ຢ່າລືມວັນເກີດຢູ່ລີເດີ. ພໍ່ແມ່ເຮົາຫັ້ນແຫຼະ. ສຳຄັນ ສຳຄັນ. ແມ່ນແຫຼະ ແມ່ນແຫຼະ. ກໍຢ່າງໜ້ອຍກໍໃຫ້ເພິ່ນໄປຂີ່ໄປນັ່ງຫັ້ນແຫຼະ. ໂອ້ ດີໃຈນະ ດີໃຈ. ແຕ່ລົດຈັກເຈົ້າ ກໍແມ່ນ ແມ່ເຖົ້າຂ້ອຍຍັງຂຶ້ນໄປນັ່ງ. ຜູກແຂນຂອງແມ່ເວ້ຍ. ພໍ່ແມ່ຫັ້ນແຫຼະສຳຄັນ ເຮົາກໍເມືອໃຫ້. ມີໄຂ່ຢູ່. ເກົ່າຢູ່ ຫາກບິດນີ້ ໂອ້ຍ. ອ້າວ ໄຖ ນ້ອງໂອ້ ເຈົ້າ. ຄັກແລ້ວ. ເອົາ ອີ່ຫຼີຂ້ອຍບໍ່ໄດ້ຂີ່ມັນ. ອີ່ຫຼີ ເກົ່າຫຼາຍປີຢູ່ ແຕ່ວ່າມັນລົດຈັກມັນຍັງໃໝ່ເດ້. ຮ້ອນເດ້ ແດດເນາະ. ອົດເອົາ ອົດເອົາ ໄດ້ລົດໃໝ່ເດ້. ບໍ່ ນັ້ນເຈົ້າໃຫ້ແລ້ວ. ເຮົາບໍ່ຖືກປານໃດ. ໂອ້ ງາມເລີຍເນາະ ເນາະ ວ່າໄດ້ກັນເນາະ. ໂອ້ ມັນຕາກແດດເລີຍ ແປວແດດ. ເອົາ ງາມເລີຍ. ໄດ້ລົດແລ້ວຢ່າລືມຜູ້ສາວເດ້ ເຮັດວ່າກັນນະ. ເສື້ອປົກລົດຍັງເລີຍ ເນາະ. ອ້າຍເຄີຍນະ. ເກົ່າໄປເລີຍເນາະ ນ້ອງນ້ອຍ ບັດນີ້ເນາະ. ເຮົາຊິເອົາເມືອເລີຍໄດ໋ ຊຸດນີ້ບໍ່ໄດ້. ຊຸດໝານບໍ່? ຊຸດໝານນີ້. ຊຸດຫຍັງເຮີ້ຍ? ບໍ່ໄດ້ ເຈົ້າໄປໃສ່ ໃສ່ວັນເກີດນ້ອງຢູລິນີ້. ຫຍັງນະ? ໂອ້ຍ. ກິນເລີຍ. ອັນນີ້ເນາະ ເວົ້າຕົງໆ ບໍ່ມັກກິນ. ບໍ່ມັກກິນ. ບໍ່ມັກກິນ ບໍ່ ກໍບໍ່ກິນປາຄືກັນ ເອົາໄປມາກັນນະ. ບໍ່ກິນປາ. ເອົາແມ່ນບໍ່? ແມ່ນ. ແຕ່ໃຄຢູ່ນ້ອງເພິ່ນເລືອກແນວກິນກະຈ່ອຍຫັ້ນນະ. ບໍ່ຄືຂ້ອຍ. ອ້າຍ 51 ໂລໄດ້ນີ້ນະ. 51 ພຸ້ນ. ແມ່ນ ເຊື່ອບໍ່? ບັດຈ່ອຍບັດຢາກຕຸ້ຍ ບັດເລືອກແນວກິນບາດ ຄົນແໜ້ນ ຄົນແໜ້ນ ຄົນແໜ້ນ. ເຈົ້າຫວານຊິງອັນ ອັນນີ້ກໍແມ່ນໄດ້ນີ້. ໂອ້ຍ ຊິງ ແບບໄທນີ້. ລາງວັນເທື່ອໃດນີ້? ລາງວັນແບບບໍ່ຕັ້ງໂຕ. ບໍ່ຮູ້ ຮູ້ກໍບໍ່ຮູ້ແນ່ນີ້ເນາະ. ໃຜຊິໃຫ້ເນາະ? ລາວຕາບໍ່? ນ້ອງລາວຕາ. ຜູ້ຮັກເພິ່ນ. ຈົນໄປເລືອກກັບມື ເຮົາບໍ່ຈັກເຮົານະ. ເອົາໄປເລືອກແບບໃດນະ? ຕົວໄອ້ຫຼອດນີ້. ຮູ້ຈັກແລ້ວກູມາຊື້ໃຫ້ສາວມິກເນາະ. ຊື້ໃຫ້ໃຜເກາະ? ຊື້ໃຫ້ສາວມິກ. ໃຜຄືມິກ? ເອົາ ນ້ອງມິກ ນ້ອງມິກນັ້ນເດ້ ຄົນນຳບ້ານເຮົານັ້ນເດ້. ອໍ ໂອເຄ ໂອເຄ ຮູ້ລະ. ອໍ ຈະໄປເລືອກເອງບໍ່? ໝູ່ແຊັດລົງໃນກຸ່ມແນ່ເນາະ. ໝູ່ຖາມມາຈັ່ງໃດ? ໝູ່ບໍ່ໄດ້ຖາມເຮົາເລີຍ. ເອົາ ເຈົ້າເຄີຍເລືອກຫາ? ເອົາ ໄປຊື້ນຳກັນ ເດ້ ໄປຊື້ນຳກັນ. ຄົນນິຍົມຂີ່ແບບໃດວ່າຊັ້ນ ໃນບ້ານເຮົານະ. ຖາມ ມາຖາມເຈົ້າວ່າເຈົ້າມັກແບບໃດຕິ? ບໍ່ໄດ້ຖາມເດ້ວ່າມັກແບບໃດ. ແບບນີ້ແຫຼະວ່າ ເຫັນແບບນີ້ ຄົນຂີ່ຫຼາຍບ້ານເຮົາວ່າກໍມັກແບບນີ້ວ່າ. ແຕ່ເຮົາກໍຍັງມັກດ້ວຍຊີ້ແຫຼະ. ເອົາບໍ່ ເອົາແບບບໍ່ຕັ້ງໂຕເລີຍ. ຄົນນິຍົມແບບນີ້ເອົາ. ຍ່າເຈົ້າກໍຕັ້ງກ້ອງແບບສະບາຍດີເນາະ. ເຮັດຈັ່ງໃດຊະ? ແດດສ່ອງໜ້າກໍຈົນບໍ່ເຫັນ. ບໍ່ ໂຍ ຜູ້ຢືນກໍເບິ່ງ ກໍເບິ່ງຢູ່. ເປັນຫຍັງ? ເມຍເຮົານະ. ເປັນຫຍັງເນາະ? ມື້ແລງ ເປັນເດີ ເມືອກິນຕຳບັກຫຸ່ງວ່າຊັ້ນເນາະ ພີ່ນ້ອງ. ໄດ້ບໍ່ຊາຍ? ຮະ? ເດ້ ເຊື່ອມ ແດດແຮງອີ່ຫຼີ. ປະຊະພີ່ນ້ອງເອີຍເນາະ ດີມົກດີໃຈນຳ. ບໍ່ເປັນຫຍັງ. ລົງນຳອີ່ຫຼີ ຫາໂທລະສັບ. ນ້ອງນ້ອຍ ສະບາຍດີພີ່ເດ້. ງຽບກິບເລີຍພີ່ນ້ອງກັນເນາະ. ຕັ້ງໃຈຟັງເດ້. ນ້ອງນ້ອຍເກົາໄປເລີຍເນາະ. ກຳຕາກແດດມັນຮ້ອນ. ລ້າງຢູ່ບໍ່ລົດເຈົ້າກະ? ລ້າງວ່າເລີຍ. ໂອ້ຍ ຢ່າໄປດູຖູກລົດລາວໄດ້ບໍ່ຍາວເອີຍ. ເອົາ ຂ້ອຍຖາມ ໄປດຳນາຂອງມື້ ຂ້ອຍຖາມຊື່ໆວ່າລ້າງຢູ່ບໍ່? ໄປດູຖູກໝ່ອງໃດນະ? ເອົາລົດລາວເກົ່າໄປເລີຍຫວາ? ກະເກົ່າໄປດີເນາະ ໄປເນາະ. ເອົາເອີ ລາວຂີ່ລະເປັນເດືອນເລີຍເນາະ. ມັນບໍ່ໄດ້ລ້າງຄື ຄັນລ້າງໄດ້ນະກະໃໝ່ກັນ ລ້າງນຳໜ້ອຍ ເພາະວ່າເຮົາບໍ່ລ້າງນີ້ ມັນຊິເຮັດໃຫ້ອັນຂີ້ໝ້ຽງ ເຂົ້າສະໜິມ. ເມຍຂ້ອຍອັນຂີ່ອອກໄປນັ້ນກັບມາລ້າງ ລ້າງ. ປານນີ້ເຮົາຢ້ານເຄື່ອງເຮົາສີດພໍເຮົາເພ. ງ່າຍຄືກັນໄດ້ລົດໃໝ່ ຕະກີ້ ປາດໂທ້ ເມຍຂ້ອຍບາດບໍ່ໄດ້ ເຫັນຂີ້ຕົມແລ້ວກໍຊິປະຊັ້ນນະ. ໂອ້ ຝົນຕົກອ້າກໍລ້າງມາເຮົາອະ. ບໍ່ ເຮົາຜູ້ໜຶ່ງທີ່ມັກລ້າງລົດ. ແຕ່ແພງເດ້ ຄັນວ່າເລື່ອງລົດເກົ່າໃໝ່ກໍແພງ. ແຕ່ວ່າ ເຮົານະລ້າງບໍ່ໄດ້ຄັນຄ່ຳນະ ມັນບໍ່ມີແດດ. ບໍ່ກ່ຽວ ກໍດີ ກໍດີ. ເອົ້າ ບໍ່ມີໄຟຟ້າເດ້. ອໍ ດູແລໄດ້ດີ ມັນກໍຢູ່ໄດ້ຫຼາຍປີ. ກາງຄືນ ເບິດຫັ້ນກໍໄປຫາຈູດ. ນີ້ ນ້ອຍ ເຮັດຫຍັງນີ້? ຄົນບໍ່ໄດ້ຢາກອັນເບິ່ງລົດເບິ່ງລາງ. ຂະໜາດອັນບອກໃຫ້ໄປແປງແນວອັນຫານກະແຈທາງຫຼັງທາງກົ້ນກໍແລ້ວເລີຍ. ເນີ້ຍ ຕີນປິ່ນຢູ່ເນາະເຈົ້າ. ນຶກຍາມໃດກໍເຫັນແຕ່ໜ້າເຈົ້າທຳໄມ ເລີຍບໍ່ຢາກເບິ່ງ. ໂອເຄ ໂອເຄ ສາພີ່ນ້ອງເອີຍເນາະ ດີມົກດີໃຈນຳຫຼາຍໆເນາະ ຜູ້ໂຊກດີມາຮອດເປັນທີ່ຮຽບຮ້ອຍ. ເຈົ້າກໍສູ້ໆ ເຈົ້າກໍ ດຽວຄັນເຮົາຖືກ 400 ລ້ານ ເຮົາຊື້ໃຫ້ໄປ. ຖືກກໍ ຄັນຖືກ 400 ລ້ານ. ປາດໂທ້ 400 ລ້ານ ເນາະ. ມື້ແລງຂ້ອຍຊື້ຢູ່ ມື້ແລງ 400 ລ້ານ. ເລກຈັກອັນໃດກໍເຮີ້ຍ ເພິ່ນຊິຊື້ເລກຈັກເລີຍ. 39 39. ໄປ ສະ ຢູ່ດີມີແຮງ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ ບາຍບາຍ.